ມາຕໍ່ຢູ່ມະຫາໄລກຽວໂຕເນາະ ເຂົ້າມາມິວຊຽມຂອງມະຫາໄລກຽວໂຕ ເຂົ້າມາຈ່າຍ 300 ເຢນເນາະ ຜູ້ໃດເຂົ້າມາ ແຕ່ວ່າເຂົ້າມານີ້ຈະຄຸ້ມຄ່າຫຼາຍເດເນາະ ເພາະວ່າເຂົາຊິໂຊຜົນການຄົ້ນຄວ້າທົດລອງອີ່ຫຍັງຕ່າງໆ ແລ້ວກະການໄປເກັບ ໂຕນີ້ແມ່ນຢູ່ໝ່ອງອັນຊີວະນານາພັນເນາະ ເຂົາເຈົ້າກໍຈະສະແດງປ່າເນາະ ການຮັກສາປ່າ ແລ້ວກໍອັນນີ້ແມ່ນໄຮໄລ ກໍຄືວ່າເຂົາເຈົ້າຮັກສາເບິ່ງກົກໄມ້ນີ້ ເຫັນບໍ່ ກົກບັກໃຫຍ່ໆເລີຍ ຢູ່ໃນນີ້ເຂົາເຈົ້າຮັກສາໄວ້ ຮັກສາໄວ້ກໍຄືເຮັດກວມ ເຮັດກວມອັນກົກໄມ້ນີ້ເລີຍເນາະ ແລ້ວກໍຢູ່ໃນນີ້ຈະເປັນມິວຊຽມ ມິວຊຽມໂຕນີ້ຈະກວມກົກໄມ້ໃຫຍ່ໂຕນີ້ເລີຍ ເບິ່ງມີຄວາມດີໄຊເຂົາເຈົ້າ ແລ້ວກໍຮັກສາອະນຸລັກປ່າຂອງປະເທດຍີ່ປຸ່ນເນາະ ແລ້ວກໍຢູ່ເບື້ອງນັ້ນກໍເປັນມິວຊຽມເນາະ ມິວຊຽມນານາພັນ ແລ້ວກໍມີໝ່ອງນັ່ງເບິ່ງວິດີໂອ ໝ່ອງເບິ່ງວິດີໂອ ແລ້ວກໍມີໂປສເຕີອີ່ຫຍັງຕ່າງໆໃຫ້ເຮົາເບິ່ງ ແລ້ວກໍເບື້ອງເຂດນີ້ກໍແມ່ນສັດເນາະ ສັດຫາຍາກອີ່ຫຍັງຕ່າງໆເນາະ ພວກແມງໝອກແມງໄມ້ ເພາະວ່າມັນເປັນການຄົ້ນຄວ້າຂອງແຕ່ລະຊ່ຽວຊານ ເຂົາເຈົ້າເຮັດໄວ້ຫັ້ນນະ ແລ້ວກໍເອົາມາເປັນຜົນງານຂອງມະຫາໄລ. ໂຕນີ້ແມ່ນກຽວໂຕຢູນິເວີຊິຕີ ງາມຫຼາຍ ຄັກ ໄອເດຍເຂົາເຈົ້າດີ ແລ້ວກໍເປັນພິພິທະພັນເລີຍນະ ເປັນພິພິທະພັນຂອງມະຫາໄລເນາະ ສັດທີ່ກຳລັງຫາຍາກເນາະ ໝາຈິ້ງຈອກຢູ່ຍີ່ປຸ່ນ ແລ້ວກະລິງດຳ ໝີ ໂຕໝີດຳ ແລ້ວກະໂຕມັ່ງບໍເນາະ ເບິ່ງແມ ຄຸ້ມຄ່າເນາະ ຄຸ້ມຄ່າໃນການເຂົ້າມາ 300 ເຢນເນາະ ເປັນມະຫາໄລກຽວໂຕ ກຽວໂຕຢູນິເວີຊິຕີເນາະ ທີມງານນັກສຶກສາມາທ່ຽວຊົມມະຫາໄລ ແຕ່ລະມະຫາໄລເນາະ ຂອງສະມາຄົມນັກສຶກສາລາວເຂດຄັນໄຊ. ພວກເຮົາກໍມາຫຼາຍຄົນເດ້ ນ້ອງໆນັກສຶກສາກໍມາ ພາກັນມາກັນຫຼາຍເນາະ ພວມຊິຂຶ້ນໄປຊັ້ນສອງ. ເບື້ອງນັ້ນກໍຈະແມ່ນການແພດເນາະ ຂຶ້ນໄປເບື້ອງເທິງນັ້ນອີກ. ເອົາເທົ່ານີ້ກ່ອນເດີ ບາຍບາຍ.